ມາ ມື້ນີ້ເຮົາຊິມາເກັບຜັກບົ່ວເນາະ ເກັບຜັກບົ່ວສົ່ງລູກຄ້າ ລູກຄ້າສັ່ງພໍດີເກືອບ 20 ໂລ ເຮົາຈະມາເກັບຜັກບົ່ວສົ່ງລູກຄ້າເນາະ. ງາມໆ ຜັກບົ່ວກະຂຽວງາມຄືຫຍັງນີ້. ເຮົາເນັ້ນປູກແບບອິນຊີ. ນີ້ຜັກເຮົາ ຕົ້ນມັນຈະແຂງງາມ. ຖ້າໃຜຢາກຮູ້ກ່ຽວກັບການປູກຜັກ ຕິດຕາມຄລິບເຮົາ ຢູທູບເຮົາໄວ້ເດີ້ ຕິດຕາມ ອາດຈະມີແນວໃໝ່ໆລົງໃຫ້ເບິ່ງກ່ຽວກັບການກະເສດ ເພາະວ່າເຮົາເຮັດກະເສດປະສົມປະສານເນາະ. ຕອນນີ້ກະເກັບຜັກບົ່ວ ກຽມສົ່ງລູກຄ້າ ລູກຄ້າສັ່ງ ສ່ວນຫຼາຍກະມີແຕ່ສົ່ງຕະຫຼາດເນາະ ເຮົາສົ່ງເປັນໂລເປັນໂລເດ້. ງາມໆ ແຕກກໍດີ ຂຽວເຂັ້ມ ລຳຕົ້ນແຂງແຮງ ເພາະວ່າເຮົາເນັ້ນປູກແບບອິນຊີ ເຮົາຈະບໍ່ເນັ້ນປູກແບບເຄມີ ຫຼືວ່າໃສ່ປຸ໋ຍຫຼາຍເນາະ ເຮົາຈະເນັ້ນປູກແບບອິນຊີ. ຕົ້ນມັນຈະງາມປະມານນີ້. ນີ້ ລົກໆໆໆ ນີ້ເບິ່ງຕົ້ນມັນໃກ້ໆເດີ້ ນີ້ ຂຽວເຂັ້ມ ລຳຕົ້ນແຂງແຮງ ແຕກກໍດີ. ຄືເຮົາເອົາໄປຂາຍນີ້ ແມ່ຄ້າເຂົາມັກ ເພາະວ່າຂອງເຮົາມັນເນັ້ນປູກແບບອິນຊີເນາະ ມັນຈະຄົງຄວາມສົດໄດ້ດົນ ຢູ່ໄດ້ຫຼາຍມື້ ຢູ່ເປັນທິດກະຍັງສົດຂຽວງາມຄືເກົ່າຫັ້ນນະ ບໍ່ເຫຼືອງບໍ່ເປື່ອຍ ເພາະວ່າເຮົາເນັ້ນປູກແບບອິນຊີເນາະ. ໃຜຢາກປູກແບບນີ້ ຕິດຕາມເຮົາໄວ້ເດີ້ ດຽວເຮົາຢາກຮູ້ວິທີກ່ຽວກັບເຮັດກະເສດ ແລະ ປູກຜັກບົ່ວງາມໆ ຄອມເມັນຖາມໄດ້ເດີ້ ເຮົາຈະຕອບທຸກຄອມເມັນເລີຍ ເຮົາຈະຕອບທຸກຄົນເລີຍ ຍິນດີແລກປ່ຽນປະສົບການນຳກັນເນາະ. ຫຼັງຈາກນັ້ນເນາະ ມາຮອດຂັ້ນຕອນລ້າງເດ້ບາດນີ້. ແລ້ວຄົນລ້າງຊ່ອຍກະຄືແມ່ເຖົ້າເຮົາເນາະ ພໍໄດ້ຊ່ວຍເພິ່ນ ເພິ່ນວ່າງເພິ່ນກະມາຊ່ວຍເນາະ ຊ່ວຍລ້າງ ຊ່ວຍລ້າງຜັກບົ່ວ ໃຫ້ເພິ່ນມາຊ່ອຍຕະຫຼອດດອກ ພໍໄດ້ແຕ່ເພິ່ນນີ້ແຫຼະມາຊ່ວຍ. ນີ້ເຮົາລ້າງ ລ້າງແລ້ວ ແລ້ວກະເຮົາຊິມາມັດເຮັດເປັນໂລ ເປັນໂລ ເປັນໂລ ກຽມສົ່ງລູກຄ້າເນາະ. ນີ້ຜັກບົ່ວງາມໆແບບນີ້ເລີຍ. ນີ້ຜັກເຮົາ ສວນເຮົາ ດຽວເຮົາຊິຖ່າຍພາບລວມໃຫ້ເບິ່ງເດີ້ ກ່ຽວກັບສວນເຮົາ. ນີ້ ຫຼັງຈາກນັ້ນມາກະມາມັດ ມັດ ມັດ ມັດແບບນີ້ ເປັນໂລ ເປັນໂລ ເປັນໂລເນາະ ກຽມໄປສົ່ງລູກຄ້າໄດ້ບາດນີ້. ງາມ ໃຜຢາກຮູ້ວິທີປູກຜັກບົ່ວງາມໆ ແຊັດຖາມເຮົາໄດ້ເດີ້ ຢາກຮູ້ຫຍັງຖາມໄດ້ເດີ້. ນີ້ ເຮັດເປັນມັດ ມັດລະໂລແບບນີ້ເນາະ ແລ້ວເຮົາກະກຽມຈັດສົ່ງລູກຄ້າ. ຕົ້ນຈະງາມ ຂຽວເຂັ້ມ ຕົ້ນແບບພໍດີ.